ສະບາຍດີທຸກຄົນ ມາຕໍ່ກັນທີ່ເມຍນ້ອຍຢູທາ EP ທີ 4 ເນາະ. ຫຼັງຈາກອີເມຍນ້ອຍຢູທາຂາດສິນທຳຊາດຊົ່ວແລ້ວ ມາເບິ່ງກັນວ່າ ຊື່ ນາມສະກຸນ ທີ່ຢູ່ ອີເມຍນ້ອຍຢູທາ ຜົວມັນ ແລະ ຜູ້ຊ່ວຍມັນ ໄປຂຶ້ນຢູ່ກະຊວງຄວາມເປັນທຳໄດ້ແນວໃດເນາະ. ເມຍນ້ອຍຢູທາໄດ້ມາຢູ່ອາເມລິກາ ກໍມີຄອບຄົວຄົນຮັກຄົນແພງ ຊຶ່ງມີບຸນຄຸນຕໍ່ກັນ. ເຂົາມີລູກສາມຄົນ ເປັນຄອບຄົວທີ່ອົບອຸ່ນ. ເຮັດເຄມພາສີທ້າຍປີ ເຂົາກໍຈະໄດ້ເງິນຫຼາຍ ເພາະລັດຖະບານມີພາສີໃຫ້ເດັກນ້ອຍ. ອີເມຍນ້ອຍຢູທາກໍໄດ້ໃຫ້ຜົວມາຖາມມາວຸ່ນວາຍ ຢາກໄດ້ໂຊໂຊລູກຂອງເຂົາໄປເກມໂກງເອົາເງິນພາສີຜູ້ໜຶ່ງ. ເຂົາກໍໄດ້ປະຕິເສດໄປ. ເຂົາກໍໄດ້ໂທຫາພໍ່ແມ່ ບໍ່ໄຫວລະເດີ ພີ່ນ້ອງໄທໃຕ້ເຈົ້ານີ້ໂຄດຂີ້ຖີ່ໜ້າເງິນເລີຍ. ພໍ່ແມ່ກໍໄດ້ບອກວ່າ ອົດທົນເອົາລູກ ເຮັດດີໃຫ້ມັນອາຍ ອົດທົນເອົາ ມັນເມື່ອຍຖາມເມື່ອຍເວົ້າ ມັນກໍເຊົາເວົ້າເຊົາຖາມດອກ ວ່າຊັ້ນ. ຕົກມາປີທີສອງ ມັນກໍໄດ້ໃຫ້ຜົວມັນມາຖາມເອົາໂຊໂຊລູກເຂົາ ເອົາຜູ້ກົກ ຊິໃຫ້ 1000 ຊິໄປເກມໂກງເອົາເງິນພາສີ. ເຂົາກໍປະຕິເສດໄປອີກລອບ ປີທີສອງ. ລອບນີ້ເຂົາໄດ້ຕັດຖິ້ມ ແລະ ແຈ້ງສາເຫດການຕັດພ້ອມ ເພາະທີ່ຜ່ານມາເຖິງພວກນັ້ນຊິຊາດຊົ່ວປານໃດກໍເປັນເລື່ອງສ່ວນຕົວຂອງເຂົາ. ເຂົາບໍ່ໄດ້ມາວຸ່ນວາຍ ຫຼື ມາບຽດບຽນເອົາປຽບ ຊິມາດຶງຈ່ອງລົງຕ່ຳໃນເລື່ອງທີ່ຜິດກົດໝາຍ ຜິດສິນທຳຂອງອາເມລິກາ. ເຂົາກໍໄດ້ປະຕິເສດໄປ ພ້ອມຕັດຖິ້ມ ພ້ອມແຈ້ງສາເຫດການຕັດ. ຄອບຄົວອີເມຍນ້ອຍຢູທາ ທັງອາເມລິກາ ແລະ ເມືອງລາວ ອັບອາຍຫຼາຍ ມາຂາຍຂີ້ໜ້າລູກມັນ. ພວກມັນກໍພາກັນໂທໄປລຸມດ່າພໍ່ແມ່ເຂົາຢູ່ເມືອງລາວ ດ່າວ່າຊິໄໝເອົາເງິນເຂົາ ມີແຕ່ຄວາມໜ້າເງິນ ມີແຕ່ຢາກໄດ້ເງິນ ລຸມດ່າເປັນປີ. ລຸມດ່າພໍ່ແມ່ເຂົາ ຈົນພໍ່ແມ່ເຂົາຕອມໃຈ. ດ້ວຍສາເຫດນັ້ນ ຢູ່ອາເມລິກາ ເພາະວ່າເພິ່ນເຮັດຫຍັງໃຫ້ເຂົາບໍ່ໄດ້ ອັນກົດໝາຍ freedom of speech ເຂົາຊິເວົ້າຫຍັງກໍໄດ້ ຊິແຂນຊື່ ແຂນນາມສະກຸນ ແຂນຮູບ ແຂນທີ່ຢູ່ເພິ່ນໃນໂລກອອນລາຍໄດ້ເບິດ ບໍ່ຜິດກົດໝາຍ. ຖ້າເຂົາຊິເຮັດ ເຂົາຊິແຂນເພິ່ນ. ເຂົາກໍເລີຍໄດ້ສົ່ງຊື່ ນາມສະກຸນ ທີ່ຢູ່ ອີເມຍນ້ອຍຢູທາ ຜົວມັນ ແລະ ຜູ້ຊ່ວຍມັນ ໄປກະຊວງຄວາມເປັນທຳ ໃຫ້ເຂົາກວດສອບວ່າຄົນພວກນີ້ເຮັດຜິດກົດໝາຍ ທຳແທ້ງຂ້າລູກຕົວເອງສາມເທື່ອຢູ່ລັດຢູທາ ແລະ ບໍ່ອອກລາຍລະອຽດໃຫ້ເຂົາໄປກວດສອບເອົາເອງ. ເຂົາກໍປົກປ້ອງສິດຂອງຄອບຄົວນັ້ນ ແລະ ຄວາມປອດໄພຂອງຄອບຄົວນັ້ນເປັນຢ່າງດີ. ນອກນັ້ນເຂົາຊິໄປກວດສອບຂໍ້ມູນເອົາເອງ ບໍ່ໃຫ້ຫ່ວງຫຍັງ ຖືວ່າເຮົາເປັນຫູເປັນຕາຮັກສາກົດໝາຍຊ່ອຍເຂົາເນາະ.